ບ່າວບາງຕຽມກະຕຸກຂຶ້ນລົດ ແລ້ວຈະໄປສົ່ງໃຫ້ໄທບ້ານເພິ່ນເນາະ ແລ້ວກະບ່າວບາງຈະເອົາໄປຢູ່ຫ້າກະຕຸກເນາະ ເພາະວ່າເພິ່ນສັ່ງມາຫ້າກະຕຸກ. ບ່າວບາງກະຈັດໄປ ເອົາໃສ່ສາເລັ້ງຄູ່ໃຈ ແກ່ນ້ຳ. ມາເບິ່ງນຳກັນວ່າຊິແກ່ໄດ້ບໍ່ ວ່າຊິໄປໄດ້ບໍ່. ກະໄປເບິ່ງສະພາບເສັ້ນທາງຢູ່ເຂດຊົນນະບົດນຳກັນ ພໍ່ແມ່ພີ່ນ້ອງ. ໝູ່ບ້ານກະ 30 ຫຼັງຄາເຮືອນ ແຕ່ວ່າມັນກະຊິແຈກຢາຍໄປຕາມເສັ້ນທາງເນາະ. ຍັງບໍ່ທັນໄດ້ເປັນຊຸມຊົນເທື່ອ ຍັງເປັນໝູ່ບ້ານນ້ອຍໆ ຫາກໍອອກມາຈາກບ້ານໃຫຍ່. ໝູ່ບ້ານນີ້ກະຕັ້ງຂຶ້ນປະມານຢູ່ 20 ກວ່າປີນີ້ແຫຼະ ພໍ່ແມ່ພີ່ນ້ອງ. ເຂົາກໍຈະແຈກຢາຍຢູ່ຕາມເສັ້ນທາງໃຫຍ່. ເສັ້ນທາງນີ້ກໍເປັນເສັ້ນທາງຫຼັກເນາະ ແລ່ນຂຶ້ນແຕ່ເມືອງຊົນໄປຫາເມືອງພີນ ເຊໂປນພຸ້ນແຫຼະ ພໍ່ແມ່ພີ່ນ້ອງ ໄປໃສ່ເສັ້ນທາງເລກທີ 9. ເສັ້ນທາງນີ້ກະບໍ່ຄ່ອຍດີປານໃດ ເພາະວ່າມັນເປັນທາງຂີ້ຫີນແຮ່. ເດີນທາງດ້ວຍລົດຈັກນີ້ກະຊິສະດວກສະບາຍກວ່າເດີນທາງດ້ວຍລົດໃຫຍ່ ແຕ່ວ່າຂີ້ຝຸ່ນມັນກະຈະຫຼາຍແດ່ໜ້ອຍໜຶ່ງເນາະ ເພາະວ່າມັນເປັນເສັ້ນທາງແດງ. ມາຮອດນີ້ກະແປງກະຕຸກກ່ອນ FC ທຸກຄົນເນາະ. ບ່າວບາງກະແປງກະຕຸກໃຫ້ມັນເຂົ້າທີ່ເຂົ້າທາງເນາະ ເພາະວ່າມັດໃຫ້ມັນແໜ້ນໆກ່ອນ ແລ້ວຈຶ່ງຄ່ອຍເດີນທາງໄປ. ໄປສົ່ງນ້ຳນີ້ກະບໍ່ໄກດອກ ປະມານຢູ່ 2 ຫຼັກນີ້ແຫຼະເນາະ ເພື່ອຮອດນາເພິ່ນ. ນາເພິ່ນກໍຈະຢູ່ລຸ່ມພຸ້ນແຫຼະ FC ທຸກຄົນ. ກໍໄປເບິ່ງນຳກັນເນາະ ວ່າຊິເຫັນນາເພິ່ນບໍ່. ເພິ່ນກໍເປັນຜູ້ສາວງາມໆເດ້ ແຕ່ວ່າເພິ່ນກໍຢູ່ປ່າຢູ່ດົງ ບໍ່ຮູ້ວ່າເພິ່ນຊິໃຫ້ຖ່າຍບໍ່ແຫຼະ. ບ່າວບາງກໍເລີຍໄປສົ່ງນ້ຳ. ມື້ນີ້ກໍໄດ້ຖ່າຍພາບບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ ເພາະວ່າເປັນວິຖີຊີວິດ. ກະຕຸກນ້ຳນີ້ກໍເອົາມາຂາຍຢູ່ລາວ ເຂດໝູ່ບ້ານບ່າວບາງນີ້ຂາຍຢູ່ຕຸກລະ 20 ບາດ ເປັນເງິນບາດເນາະ. ຖ້າເປັນເງິນກີບກະຕຸກລະ 10,000 ກີບ. ຖາມວ່າຖືກບໍ່ ມັນກະພໍກິນໄດ້ ພໍ່ແມ່ພີ່ນ້ອງ ຫາກົບຫາຂຽດມາຂາຍ ແລ້ວກໍຊື້ນ້ຳກິນ. ໝູ່ບ້ານນີ້ກໍຈະອຶດນ້ຳແດ່ໜ້ອຍໜຶ່ງເດີ ໄປ ເຮົາຕົກ ສົ່ງນ້ຳນຳກັນທຸກຄົນ ລະດູແລ້ງເດືອນ 4 ເດືອນ 5 ນີ້. ແຕ່ວ່າບ່າວບາງທຶນຍັງບໍ່ຫຼາຍ ກະຕຸກປະມານ 20 ຕຸກ ຫ້າຕຸກ ຊື້ມາເທື່ອໃດກໍບໍ່ຫຍັງ ເພາະວ່າບາງອັນມັນກໍແຕກ ບາງອັນມັນເຂົາເອົາໄປແລ້ວກໍບໍ່ສົ່ງເນາະ ແລ້ວກໍເວົ້າລືມໄປ ແລ້ວກໍຈົບກັນເນາະ ກໍເລີຍຕ້ອງຕັ້ງທຶນໃໝ່ ວິຖີຊີວິດ ເຫດຜົນທີ່ເອົານ້ຳມາຂາຍ ນີ້ພາເລາະໄປເບິ່ງໝູ່ບ້ານເລີຍເດີ ກັນເອງນັ້ນແຫຼະທຸກຄົນ. ໝູ່ບ້ານຢູ່ ເສັ້ນທາງເຮົາກໍ ຕາມແຄມທາງເລີຍ ຈະເປັນເສັ້ນທາງຂີ້ຫີນແຮ່ໄປຕະຫຼອດທາງເລີຍເນາະ ກໍຊິມີທັງຄຸ້ມ ມີທັງອີ່ຫຍັງຫຼາຍໆຢ່າງເນາະ ຄ່ອຍໄປຄ່ອຍມານີ້ ແຖວນີ້ກໍຈະຄຸ້ມຫຼາຍໆ. ບາງທີ FC ມາທາງນີ້ ໂອ້ຍ ທາງຄືມາດີຄັກແທ້ ທາງດີຈົນໝົດວ່າຊັ້ນ. ກໍຊິແມ່ນຄວາມບ່າວບາງເວົ້ານີ້ແຫຼະເນາະ ທາງດີໝົດວ່າຊັ້ນ ທາງດີໝົດແລ້ວ ຍັງແຕ່ທາງບໍ່ດີ. ເສັ້ນທາງຢູ່ທີ່ປະເທດລາວນີ້ຍັງເປັນເສັ້ນທາງແດງຫຼາຍເນາະ ຫຼາຍພໍສົມຄວນຢູ່ເຂດຊົນນະບົດ. ແຕ່ຖ້າເປັນຕົວເມືອງກະທາງກະຊິມີທາງລາດຢາງແດ່ເນາະ. ໝູ່ບ້ານກໍຈະຄືເຄີຍເຫັນນີ້ແຫຼະ ແຈກຢາຍໄປຕາມແຄມທາງ. ແຕ່ວ່າໝູ່ບ້ານແຫ່ງນີ້ຈະມີໄຟຟ້າຢູ່ທຸກຄົນ ແຕ່ວ່າຜູ້ຄົນຈະບໍ່ມັກຢູ່ບ້ານເນາະ ເພາະວ່າເຂົາຈະໄປຫາຢູ່ຫາກິນເນາະ. ຕົກແລງມານີ້ກະໄປຫາຢູ່ຫາກິນເນາະ ເພື່ອເຂົາຈະມາກະ 5-6 ໂມງແລງ ຕອນເຢັນ. ສົ່ງນ້ຳ ເສັ້ນທາງມັນກໍຈະເປັນຄຸ້ມ ໄປສົ່ງນ້ຳ ໄປສົ່ງນ້ຳ ເປັນບໍ່ ລົດໃຫຍ່ມັນກໍທ່ຽວດຸຫຼາຍເນາະ. ແລ້ວກະໃນຊ່ວງລະດູຝົນນີ້ກໍເຮັດໃຫ້ເສັ້ນທາງເປ່ເພ ແລ້ວກະເພິ່ນຍັງບໍ່ທັນໄດ້ມີການປົວແປງເນາະ ແຕ່ກະເພິ່ນມາແທກມາ ເລີ່ມຊິໄດ້ເຮັດ ຍັງບໍ່ທັນຮອດເນາະ ພີ່ນ້ອງ ໄກເຕີບຢູ່ ເພິ່ນມາແທກທາງແລ້ວ ປະມານຢູ່ 2 ຫຼັກ. ໝູ່ບ້ານແຫ່ງນີ້ກໍຈະພາກັນຝັງຫຼັກຮົ້ວຢູ່ຕາມ ເອົາ ເປັນຈັ່ງໃດກໍໄປຕິດຕາມເບິ່ງ. ນນີ້ກໍບ້ານເຮືອນຄົນໄດ໋ນີ້ ແຕ່ວ່າເຂົາຢູ່ນາ ໜູນາໜູຖົງເຮັດຫຍັງເດ? ມາແຕ່ໃສ? ບາງຄົນເຂົາກໍມາແຕ່ໄຮ່ແຕ່ນາເດ້ຍາມນີ້ຮະ ບາງເທື່ອເຂົາກໍໄປຫາໄລ່ງົວໄລ່ຄວາຍເຮົາຄໍ້ເດັກນ້ອຍຮະ ແຖວເຂດບ້ານບ່າວບາງເນາະ ຊົນນະບົດ. ໂອ້ໂຫ ຊິຫຼາຍຕາແດ່ຈັກໜ້ອຍເດ້ ເພາະມັນຕີງແຮງເນາະ. ເຢີ ມີນາບໍ່? ໂອ້ ມີນາບໍ່? ມາແຕ່ເຊົ້ານີ້ ເປັນຂອງເດີບໍ່? ສະແງດບໍ່? ບໍ່ອາລາບໍ່? ຈະບໍ່ສະແງດບໍ່? ອຶບ ໃຈເຢັນ ໃຈເຢັນ. ອາບແລ້ວບໍ່ນ້ຳນະ? ຍັງບໍ່? ໂອ້ຍ ໜາວແລ້ວ ອາບນ້ຳຄ່ຳ. ຖອນບໍ່? ຫ້າຕຸກ. ຂອບໃຈ. ດອກໄຟລຸ້ນໃໝ່. ມານອນຢູ່ເທິງເຮືອນບໍ່? ສົ່ງນ້ຳແລ້ວ ແລ້ວກໍອອກເມືອແລ້ວບັດນີ້. ເອີຍ ເອີຍ ເຮັດຫຍັງເດ້ອັນນັ້ນ? ພອນວ່ານະບໍ່? ພອນບໍ່? ໂຕ້ຍ ເອົານ້ຳມາໂຕ້ຍ ມາເອົານ້ຳນີ້ ໄປເອົາເດີ ໄປເອົາເດີໂຕ້ຍ ໄປເອົາເດີ ຄັນຢາກໄດ້ນັ້ນ. ແມ່ຊິແລ່ນໄປກັນເຂດບໍ່ມື້ແລງ? ຮະ? ຈັກອີ່ແມ່ເຮີມາຖາມແຕ່ເຈົ້າ. ຄັນໄປແລ້ວຊິບອກລາວ. ລາວກໍຖ້າຟັງຄຳຕອບທາງນີ້. ຕະການເຂດເດີ ມື້ແລງເດີ. ຫຼານ ເອົາຕຸກນ້ຳໃຫ້ອ້າຍແດ່ ຕຸກເດີ. ຈະໄປໃສ? ໄປໃສ? ໄປຫຼິ້ນ. ນີ້ນະ ນີ້ຢູ່ລົດຈັກນີ້. ເອົ້າ ເປັນຫຍັງ? ຮະ? ໄປຢູ່ຕິ ຕີນມັນບໍ່ມີ ນີ້ຢູ່ລົດຈັກ. ວັນນັ້ນເດ້ສະ ຈະໄປເທື່ອວັນນະ. ເອີ ຕາຍເອີຍ ໄປເທື່ອນີ້ ນາງໂງ່ບໍ່? ທິງປະດູພິວ ເຮັດຫຍັງ ເຮັດຫຍັງ ເຈົ້າເຮັດອີ່ຫຍັງຫັ້ນນະ? ໄປຂີ່ສະເລັງໄປ ໄປຂີ່ສະເລັງໄປ. ເອີ ຂີ່ວ່າສະເລັງນີ້ ມາພີ້ ເຕາະປານໃດເລີ ມາພີ້ ໄປເຊີນັ້ນນະ ຂີ່ສະເລັງພີ້ນະ. ຂີ່ສະເລັງໄປ ຂີ່ບໍ່ສະເລັງນີ້? ພີ້ຂຶ້ນນັ່ງພີ້ ນັ່ງພີ້. ເອີ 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 ພີ້ ພີ້ຂຶ້ນນັ່ງພີ້ ນັ່ງພີ້ເລີຍ. ເອີ ຈັບເດີ ກົບເດີ ກົບນີ້ ກົບ ກົບ ກົບ. ຈັບ ຈັບດີໆ ຈັບດີໆ ບໍ່ຕ້ອງຢ້ານ. ໂອ້ ເອີ ມັນກໍຢ້ານແລ້ວເນາະ. ເຫັນບໍ່ ປິກຂຶ້ນແລ້ວຫາ ມີໄປບໍ່ ປະທິງ? ໄປເດີ ໄປເດີ ບາຍບາຍ ບາຍບາຍເດີ. ປະທິງພັດຢ້ານ. ເຈົ້າໄວ້ເດີ. ຕອນນີ້ກຳລັງເມືອເຮືອນນະທຸກຄົນ. ໄດ້ກະຕຸກເປົ່າມາສອງກະຕຸກ. ໂອ້ ທາງ ທາງພິສູດມາ. ທາງກໍບໍ່ດີປານໃດພີ່ນ້ອງເອີຍ. ກາງກະລຸກກຸກກິກ. ມາເດີເຊີ.